ອ້າວ ພີ່ນ້ອງ ເຊຍກິຮູ້ທາງເມືອເຮືອນແລ້ວເນາະ ເພາະວ່າງົບເບິດແລ້ວ ງົບເບິດແລ້ວ ຮູ້ທາງເມືອເຮືອນແລ້ວ ເມືອພັກເອົາແຮງຈັກສີ່ຫ້າມື້ເນາະ. ທິດໜ້າລຸຍຕໍ່ ທິດໜ້າລຸຍຕໍ່ ມັດເປັນມັດພີ່ນ້ອງເອີຍ ກັບເຊືອກວິເສດອັນໜຶ່ງເນາະ. ຮຽບຮ້ອຍກໍມາໄດ້ເດີ. ເວບຊິງກໍມາໄດ້ ຜູ້ໃດ ວ່າແຕ່ໃຈເດີ ຮຽບຮ້ອຍກໍມາໄດ້ເດີ. ໃຈເຖິງກໍໄປເຖິງເນາະ. ແມ່ນ ຜູ້ໃດຢາງອ່ອນນຳທາງນີ້ແມ່ນເຊຍກິສູບໃຫ້ເບິດພີ່ນ້ອງເນາະ. ເບິ່ງເອົາປ້ຳລົມເນາະ ຮ້າຍກ່ອນ ໄດ້ຢູ່ ຮ້າຍກ່ອນໄປຕີເຊືອກພຸ້ນນີ້ນະ ທຸກຢ່າງຕ້ອງຄົບອັນນີ້ນະ. ອໍ ສຳລອງນ້ຳມັນ. ເອົາ ເດີນທາງຕໍ່ໄປ ຜູ້ບ່າວເຮີມ ຜູ້ບ່າວເຮີມເດີນທາງນຳກັນ ກັບບ້ານເຮົາເນາະພີ່ນ້ອງ. ດຽວເບິ່ງບັນຍາກາດລາຍທາງຊິມີຫຍັງໃຫ້ຮັບຊົມແດ່ ໄປເບິ່ງນຳກັນ. ຝົນກໍປ່ອຍໆບາງໆນີ້ແຫຼະເນາະ. ຄັນຝົນສ່ຳນີ້ຂີ່ລົດສະບາຍເນາະ ຄັນຝົນແຮງນີ້ ໂອ້ ໄດ້ຊອກເຮືອນຊອກຮັງຢູ່ແຫຼະພີ່ນ້ອງ. ໜ້າຊິປົກມາເລີຍນ້ຳມັນນີ້. ປົກມາເປັນພາລະ. ໂອ້ ຕະກີ້ໄດ້ພົກເດ້ ຕອນນ້ຳມັນຂາດຕະຫຼາດຫັ້ນນະ ໄດ້ພົກເດ້. ເຈົ້າຂອງຄິດວ່າໜຶ່ງພູເຂົາຄວາຍ ຢ້ານເບິດກ່ອນ ຈາກເມືອງລ້ອງຊານເຂົ້າມານີ້. ຢ້ານມັນເບິດກ່ອນ. ດີແລ້ວ ດີແລ້ວ ເປັນຄົນກຽມພ້ອມທຸກຢ່າງນະ. ບໍ່ຮູ້ວ່າທາງໜ້າຊິເຈີຫຍັງນະ. ດີແລ້ວ ຖືວ່າ ພົກຈັກລິດໜຶ່ງກໍໄດ້ ບໍ່ຈຳເປັນຫຼາຍປານນີ້. ສະຕັອກເນາະ. ສະຕັອກ. ໄປພີ່ນ້ອງເນາະ ເດີນທາງປ້ອມນຳກັນ ຟ້າຝົນ ເມກໝອກມືດມົວມື້ນີ້ ແຕ່ກໍຈັ່ງໃດກໍຕ້ອງໄດ້ເມືອເນາະ. ບໍ່ຢາກຈຳໃຈຈາກ ເວລາພັດມາໄລ່ເນາະພີ່ນ້ອງ. ບໍ່ຢາກໄກຫ່າງເຈົ້າ ເວລານັ້ນພັດແລ່ນນຳນະພີ່ນ້ອງເອີຍ. ເອົາ ໄປເບິ່ງເສັ້ນທາງກັບບ້ານເຮົາເປັນຈັ່ງໃດເນາະ ຕິດຕາມນຳກັນໄປ. ຕອນນີ້ກໍຮອດສາມແຍກບ້ານທົ່ງຄູນເດີພີ່ນ້ອງ ແຕ່ບ່າວຄຳຈະໄປທາງນີ້ເນາະ ເພາະວ່າມັນຈະໝໍ່ກ່ອນ ບໍ່ໄດ້ໄປໂຄ້ງຢູ່ບໍ່ຄຳເນາະ. ນີ້ບ້ານທົ່ງຄູນໃນປັດຈຸບັນນີ້ນະ ເສັ້ນທາງກໍຕາມທີ່ເຫັນເນາະ. ດຽວເບິ່ງວ່າເສັ້ນທາງນີ້ຊິດີບໍ່. ທີ່ຈິງມາຊຸດກ່ອນນີ້ບໍ່ດີເນາະ ວ່າຫວ່າງ 4-5 ປີກ່ອນນີ້. ຕອນນີ້ເພິ່ນວ່າທາງປູຢາງສະບາຍລະ ໄປເບິ່ງນຳກັນ. ນະ ແຕ່ນີ້ໄປໄຊສົມບູນເນາະ 11 ກິໂລແມັດ ໄປຫ້ວຍໝໍ້ 91 ກິໂລແມັດເນາະ ໄປເມືອງຮົ່ມປະມານ 50 ຫຼັກນະພີ່ນ້ອງ. ໄປຕິດຕາມໄປນຳກັນ ເດີນທາງກັບບ້ານນະພີ່ນ້ອງ. ເຊຍກິເພິ່ນແວ່ຫາໝູ່ຢູ່ເນາະ ແຕ່ບ່າວຄຳນີ້ຊິຄ່ອຍເດີນທາງເມືອເລີຍ. ໄປທາງສາມແຍກພູຄຳພຸ້ນແຫຼະ. ໂຄງການກໍ່ສ້າງທາງປູຢາງສອງຊັ້ນ ແຕ່ບ້ານທົ່ງຄູນ ທົ່ງຮາກ ສາມແຍກພູຄຳ ໄລຍະ 17 ກິໂລແມັດນະພີ່ນ້ອງ. ເດ້ ໄປເດີນທາງນຳກັນ. ນີ້ແມ່ນເຂດບ້ານລະຫວ່າງທາງແຕ່ທົ່ງຄູນມາເດີພີ່ນ້ອງ. ເປັນເພາະວ່າບ້ານທົ່ງຮາກບໍ່ເນາະ. ຈະເປັນໝູ່ບ້ານພີ່ນ້ອງຊາວມົ້ງຄືເກົ່າ. ເສັ້ນທາງນີ້ໂອເຄເລີຍເນາະ ແຕ່ບ້ານທົ່ງຄູນມາຍັງບໍ່ມີທາງເທເທື່ອ ໄປມາສະບາຍ. ທົ່ງຮາກໃນປັດຈຸບັນ. ເອົາລົດຂົນສົ່ງຫຼາຍນະບ້ານນີ້ ຖືວ່າຫຼາຍຫຼັງຄາເຮືອນເພິ່ນກໍຊື້ລົດຂົນສົ່ງມາແລ່ນເນາະ. ທົ່ງຮາກກໍໄດ້ ລົດເມໂດຍສານກໍມີ. ເປັນໝູ່ບ້ານຢູ່ຕາມເລິ້ນພູແທ້ໆ ແຫຼະ ພູຜາລ້ວນໆ ເລີຍພີ່ນ້ອງເອີຍ. ມີລຳຫ້ວຍ ມີເຂົ້າ ມີປາ ສວຍງາມ. ກີ້ນີ້ກໍເຫັນນົກກວກນະພີ່ນ້ອງ ພາລູກຍ່າງຂ້າມທາງສາມໂຕຢູ່ ນົກກວກ. ບ່າວຄຳກໍຫາກໍເຫັນຄັ້ງທີສອງທີສາມນີ້ແຫຼະ. ຫາເບິ່ງໄດ້ຍາກເດ້ນົກກວກ ຄ້າຍໆນົກໄກ່ນາຫັ້ນແຫຼະເນາະ. ເສັ້ນທາງທ່ຽວງາມດີ. ເໝາະແກ່ການມາທ່ຽວມາຊົມເນາະ ຍາມລະດູຝົນ. ອັນນີ້ກໍຝົນຕົກປາຍໆແລ້ວນີ້ ຕົກລິນ ແຕ່ກໍຍັງເບົາ ກໍເສັດສົມບູນຢູ່ ຍັງໄປໄດ້ເລື້ອຍໆ. ສັດສາວາສິ່ງຍັງຫຼາຍຢູ່ເຂດນີ້. ລົດຂຶ້ນຄ່ອຍຕ້ອງໄດ້ເລັ່ງແດ່ຈັກໜ້ອຍເດີເນາະ ດຽວມັນບໍ່ຂຶ້ນ. ຝົນຈ່ອຍຢູ່. ສອງຟາກທາງແຄມທາງນີ້ກໍເປັນປ່າຫຍ້າຝຣັ່ງນະພີ່ນ້ອງ. ບາງຄົນວ່າຫຍ້າເຈົ້າຟ້າ, ບາງຄົນວ່າຫຍ້າຝຣັ່ງ, ບາງຄົນກໍວ່າຫຍ້າຂີ້ລໍ. ເອົາແຕ່ຜູ້ໃດຊິຮ້ອງເດີ. ວິຖີຊີວິດທຳມະຊາດບ້ານເຮົາ. ໄລ່ຈັບຫົວຢູ່ເລີຍ. ເສັ້ນທາງກວ້າງກໍປະມານ 6 ແມັດ 7 ແມັດນີ້ເນາະ ບໍ່ກາຍເລີຍເນາະ. ບາງຊ່ວງກໍແຄບ ບາງຊ່ວງກໍກວ້າງ ຕາມທີ່ເຫັນນັ້ນກະ ແຕ່ກໍກວ້າງນີ້ກໍຊິບໍ່ເກີນ 6 ແມັດປາຍ 7 ແມັດ ໄປໄດ້ເລື້ອຍໆເນາະ. ນີ້ກໍແມ່ນຈຸດຊົມວິວບ້ານທົ່ງຫັກ. ສວຍງາມເລີຍແຫຼະພີ່ນ້ອງ ນີ້ ບໍ່ໄດ້ນ້ອຍໜ້າຜູ້ໃດເດ້ເນາະ ເຂດນີ້ ບໍ່ໄດ້ນ້ອຍໜ້າເມືອງອື່ນແຂວງອື່ນເລີຍເນາະ. ບ້ານທົ່ງຫັກຢູ່ໄກໆພຸ້ນເນາະ ນີ້ ເຮົາກາຍມາກີ້ນີ້. ສວຍງາມເລີຍ ສາຍໝອກ ໜ່ວຍພູ ປ່າໄມ້ຂຽວອຸ້ມທຸ່ມພີ່ນ້ອງ. ໂອ້ຍ ກຳນີ້ແຮ່ງໝອກພິລຶກ ເຕັມນະໝອກ ໝອກມະລິດຕະຢູ. ທົ່ງຫັກໃນປັດຈຸບັນ ເປັນກະທະນະພີ່ນ້ອງ ເປັນກະທະ ເປັນໝູ່ບ້ານຕັ້ງຢູ່ກົ້ນກະທະ. ແຕ່ຈຸດຊົມວິວນີ້ກໍຂີ້ເຫຍື້ອນີ້ກໍ ໂອ້ ບໍ່ໃຫ້ເວົ້າເລີຍ ຜູ້ໃດກໍພໍຜູ້ນັ້ນ. ລົດບໍ່ຄ່ອຍມີນະພີ່ນ້ອງ. ເອົາ ເດີນທາງໄປນຳກັນ ຄ່ອຍຖ່າຍເທື່ອໜ້ອຍເທື່ອເບິ່ງເນາະ ເສັ້ນທາງທີ່ຈະເມືອວຽງຈັນບ້ານເຮົາ ໄປ. ອອກຊີເຈນເຕັມປອດ ຄັກ. ໄປຕໍ່ນຳກັນ ຂີ່ລົດທະລຸໝອກ. ລົງພູແລ້ວພີ່ນ້ອງ ໃສ່ເລກ 2 ລົງພໍດີເນາະ ເພາະວ່າມັນຊັນນະນະ ມັນຊັນ. ໜ້າຈະໃຊ້ນ້ຳມັນຢູ່ລ່ອງຊານຈັກຢ່າງພີ່ນ້ອງ. ແລ້ວນ້ຳມັນລົດອັນນີ້ຖັງໜຶ່ງກໍບໍ່ຫຼາຍເນາະ ລົດສະເກັບນີ້ກໍໄດ້ ກໍໄປໄດ້ເລື້ອຍໆ ປະມານ 100 ປາຍຫຼັກແລ້ວກໍເຕີມຊີ້ເນາະ. ຄືລົດ PCX ລົດຄັນແດງຫັ້ນ ໂອ້ ໄປໄດ້ 200 ປາຍໆພຸ້ນເດ້ ຖັງນ້ຳມັນມັນໃຫຍ່ນະທຸກຄົນນະ. ຂີ່ຈົນເມື່ອຍພຸ້ນແຫຼະ ກ່ອນຊິໃສ່ນ້ຳມັນຄັ້ງໜຶ່ງ. ລົດຄົນລະປະເພດເນາະ. ທຳມະຊາດຕອນເຊົ້ານີ້ກໍງາມເດ້ພີ່ນ້ອງ ກາງຄືນລະ ໂອ້ ຈັກຊິພັນລະນາເນາະ ຄັນກາງຄືນນະ. ບອກເລີຍວ່າມີສຽວເນາະ ມີສຽວເລີຍກາງຄືນ. ສາຍໝອກງາມຫຼາຍ. ເປັນອີກເສັ້ນທາງໜຶ່ງທີ່ວ່າປູຢາງດີແລ້ວເນາະ. ຄັນມາຕອນປະມານ 4-5 ປີກ່ອນນີ້ ໂອ້ ພໍຢາກໄຫ້ພີ່ນ້ອງ ເປັນເສັ້ນທາງເກົ່າວ່າຊັ້ນຊະ ແລ້ວກໍເພິ່ນບໍ່ໄດ້ແປງຫັ້ນນະ ຂຸມແທ້ຂຸມວ່ານະ ບ່າວຄຳມາຈົນເມື່ອຍພຸ້ນລະ. ທາງຂ້າງກໍເປັນຕົ້ນແຂມນະພີ່ນ້ອງ ປ່າແຂມ ປ່າເລົາໄປຊັ້ນລະ. ຄັນມີໜໍ່ໄມ້ ມີຕົ້ນແຂມຢູ່ນີ້ ໂຕນັ້ນກໍຫຼາຍເນາະ ໂຕໂອນໂຕຫຍັງ. ດຽວເບິ່ງວ່າທາງໜ້າຊິມີຫຍັງຊື້ເດີເນາະພີ່ນ້ອງ ຊອກກິນບັກນັດບັກເອີຍພຸ້ນເນາະ ເພາະວ່າຊ່ວງນີ້ແມ່ນລະດູການບັກນັດເລີ່ມອອກແລ້ວພີ່ນ້ອງ ຕິດຕາມໄປນຳກັນ. ແລະ ບ່ອນໂຄ້ງກໍບໍ່ແມ່ນງ່າຍເດ້ ໂຄ້ງຕົວນີ້ ຂະໜາດຂີ່ຊ້າເດ້ ພວກຂີ່ໄວນີ້ ໂອ້. ເອົາບໍ່ໄດ້ເດ້ພີ່ນ້ອງ ພາດນີ້ຢູ່ຍາກເລີຍ. ເອົາ ຕິດຕາມນຳກັນພີ່ນ້ອງ ຖ່າຍໜ້ອຍໃຫ້ເບິ່ງກັນເນາະ. ໂອ້ ສະຫຼຸບແມ່ນທາງຍັງບໍ່ແລ້ວເບິດເດີພີ່ນ້ອງເດີເນາະ. ມາຕື່ມໜ້ອຍໜຶ່ງນີ້ກໍເປັນທາງກຳລັງຕັດພູຢູ່ເນາະ. ຄິດວ່າເປັນທາງຢາງຮອດແລ້ວຊັ້ນດອກ. ຍັງຕັດພູຢູ່ ບໍ່ຮູ້ວ່າຊິຮອດສາມແຍກທາງແບ່ງອັນພູຄຳບໍ່ເນາະ ຫຼືວ່າເປັນແຕ່ບ່ອນນີ້ ຕິດຕາມໄປນຳກັນ. ອັນຕະລາຍ. ຄັນທັກສະບໍ່ໄດ້ນີ້ສ່ຽງເລີຍພີ່ນ້ອງ ທັກສະແລ້ວກໍລົດບໍ່ພ້ອມ. ໝົດໄປຊີ້ແລ້ວເນາະ. ສອງເຮົາພົບກັນຢູ່ນັ້ນ ໂອ້ ມາຮອດນີ້ເປັນທາງຢາງ. ໄລຍະທາງມີປະມານ 1 ກິໂລແມັດເນາະ. ເບິ່ງຢູ່ທາງຢາງຊິຮອດສາມແຍກທົ່ງຄູນແລ້ວບໍ່ ຫຼືວ່າເຫຼືອສາມແຍກພູຄຳເລີຍບໍ່ເນາະ. ຕິດຕາມໄປນຳກັນ. ນີ້ກໍແມ່ນໄຮ່ເຂົ້າໄຮ່ນ້ຳນະພີ່ນ້ອງເອີຍ. ຖາງປ່າແລ້ວກະເຮັດໄຮ່ເນາະ. ຊີ້ແຫຼະເນາະ ວິຖີຊີວິດ. ເຮັດຈັ່ງໃດເນາະ ຄັນເຂົາບໍ່ໃຫ້ເຂົາເຮັດໄຮ່ ເຂົາກໍຊິເອົາຫຍັງກິນນະພີ່ນ້ອງ ຢູ່ປ່າຢູ່ດົງນະ. ເພາະວ່າທົ່ງນາກະບໍ່ມີເນາະ ເຖິງຈະມີກໍບໍ່ຫຼາຍ ເພາະວ່າມັນເປັນເຂດພູສູງວ່າຊັ້ນຊະ. ກໍມີຕຸກຢາຂ້າຫຍ້າ ຢາປາບສັດຕູພືດເນາະ ເຕັມຢູ່ນີ້ແຫຼະ. ພູເປັນໜ່ວຍກະຖາງ ແນວທາງອອກເຂົາກະມີປະມານນີ້ເດີພີ່ນ້ອງ ຢູ່ປ່າຢູ່ດົງນະ ຊິໃຫ້ເຂົາໄປເຮັດອີ່ຫຍັງຊີ້ນະ. ເຮືອນເພິ່ນກໍຢູ່ຫັ້ນ ນອນເຝົ້າໄຮ່ ເຝົ້າໄຮ່ເຝົ້າສວນຢາງ. ຖ່າຍໃຫ້ເບິ່ງວິຖີຊີວິດເນາະ ເປັນຈັ່ງໃດຢູ່ເຂດນີ້ ກໍພໍໄດ້ເບິ່ງໄດ້ເຫັນນຳກັນ. ນີ້ ພູຜາປ່າໄມ້ກໍຕາມທີ່ເຫັນເນາະ ມີການຖາງ ມີການບຸກເບີກ ປະມານນີ້ແຫຼະ. ຖ່າຍມາປັນກັນເບິ່ງນະພີ່ນ້ອງເນາະ. ໄປເດີນທາງຕໍ່ນຳກັນ. ເຂດກ່ອນຊິຮອດສາມແຍກພູຄຳເດີພີ່ນ້ອງເດີ ພູເບ້ຍເນາະ. ເອົາ ຕອນນີ້ກໍຊິຮອດແລ້ວເດີພີ່ນ້ອງເດີ ຊິຮອດ ເພິ່ນຮ້ອງວ່າອີ່ຫຍັງ ສາມແຍກທາງແບ່ງພູຄຳເນາະ. ຈະມີຮ້ານຂາຍບັກນັດບໍ່ ຫຼືວ່າຈັ່ງໃດ ເບິ່ງນຳກັນ. ປົກກະຕິຢູ່ນີ້ຈະມີເຄື່ອງຂາຍແບບປົກກະຕິນະ ໃກ້ໆນີ້ແຫຼະ 17 ຫຼັກປາຍເນາະ 18 ຫຼັກ ຂີ່ເພີນໆ ຈົນຊິມາຮອດນະ. ມີຄາບິນ ຄາບິນບໍ່ຮູ້ວ່າແປວ່າກະທ່ອມບໍ່ເນາະ ພາສາຕ່າງປະເທດ ແປວ່າຕູບ ກະທ່ອມທຳໃຈ. ມີຫຍັງຂາຍແດ່ເນາະ? ເຈຍນ້ອງຢູ່ນີ້ກໍໄດ້. ເບິ່ງດູ ມີຫຍັງຂາຍແດ່ປະເທດລາວເຮົາ. ໂອ້ ມີໝາກໄຟພ້ອມພີ່ນ້ອງ ໝາກໄຟແດງບໍ່ແດງເນາະ. ເລີ່ມແລກຕ້ອງເອົາ ມານີກ່ອນເນາະພີ່ນ້ອງ ມີມັນນີນີ້ບໍ່ລອດເດ້ນີ້. ໃຜໂທມາເນາະບັດນີ້? ນີ້ ກ້ອງກັບມົວ ມີໝາກນັດນະພີ່ນ້ອງ ມີຫົວສີໄຄ ໝາກປີ ໝາກແຕງ ສາລີໜຶ້ງເນາະພີ່ນ້ອງ. ມີຕົວປອກແລ້ວບໍ່? ມີຕົວປອກບໍ່? ປອກບໍ່ໄດ້ຫວາ? ໄດ້ຫວາ? ນີ້ຂາຍຈັ່ງໃດນີ້? ໃຫ້ ໂອ້ ໃຫ້ໜ້ອຍດຽວ. ຂາຍຈັ່ງໃດ? ຄືບໍ່ຂາຍເປັນໜ່ວຍແດ່? ບາງເທື່ອຄົນກິນບໍ່ຫຼາຍ. ດຽວອ້າຍຍ່າງມາ ຖ່າຍນັ້ນຖ່າຍນີ້ກ່ອນ. ພີ່ນ້ອງ ເຫັດເນາະ ມີເຫັດ ມີໝາກເຜັດ ມີໝາກແຕງ ມີໜໍ່ ໜໍ່ໄມ້ນີ້ແມ່ນຫຼາຍໂພດເນາະ ເມື່ອຍຕົ້ມພຸ້ນແຫຼະນີ້ ຊື້ໄປນີ້. ໂອ້ ໝາກໄຟກໍມີຕົວນີ້. ໝາກແຂ້ງກໍມີ ເຜັດຂີ້ໜູກໍມີພີ່ນ້ອງ ຫຼາຍອັນຫຼາຍແນວ. ໝາກແຕງກໍມີເດ້ ໝາກໄຟ ໜ່ວຍບັກໃຫຍ່ເນາະ. ຍັງເທື່ອ. ຜັກກູດກໍມີອີກ. ຜັກກູດ ເຫັດປວກນະພີ່ນ້ອງ. ໜໍ່ຫວາຍ ໜໍ່ບຸນ ເຕັມຢູ່ນີ້. ໄຟ ໜໍ່ໄມ້ສົ້ມເປັນເຂ່ງກໍມີນະພີ່ນ້ອງ ແມ່ຄ້ານ້ອຍນະ. ເສັ້ນທາງໂຫດຮ້າຍນະພີ່ນ້ອງ ລ່ອງແຈ້ງມານີ້ ຮູ້ເລື່ອງເລີຍ. ໄດ້ແລ້ວ. ເທົ່າໃດແມ່ເຖົ້າ ອັນນີ້ນະ? 50 ພັນ. ຊື້ເຄິ່ງໜຶ່ງໄດ້ບໍ່? ບໍ່ ກິນບໍ່ເບິດ ຫຼາຍໂພດ. ຂາຍເຄິ່ງໜຶ່ງບໍ່? ຂາຍຕິ. ເອົາ ມາ ກິນເບິດນີ້ ດຽວມັນຊິຈ່ອຍ ເຜັດຂີ້ໜູນະ. ຫຼຸດໃຫ້ເຮົາຫວາ ຊິຊື້ເບິດນະ. ອໍ ເຄິ່ງໜຶ່ງກໍໄດ້. ຖົງໜຶ່ງເທົ່າໃດ? 40 ຫວາ? ໄດ້ຫວາ? ໄດ້ບໍ່? ໄດ້ຕິ? ເອົາດີໄດ໋ ດຽວຊິວ່າເຮົານັ້ນໄດ໋ ຢາກຊື້ເຄິ່ງໜຶ່ງ ແຕ່ບໍ່ຂາຍນັ້ນນະ. ຈ່າຍເງິນກ່ອນພີ່ນ້ອງ ຊື້ໄປຫຍ້ຳກິນຫຼິ້ນກ່ອນ ເພື່ອມັນຫວານ. ຊື້ເຜັດຂີ້ໜູນະພີ່ນ້ອງເນາະ. ຂອງຜູ້ໃດນີ້? ໂອ້ ນີ້ຫຼານສາວພີ່ນ້ອງ. ອັນນີ້ຂາຍຫຍັງ? ອັນນີ້ຂາຍຫຍັງນີ້? ຂາຍຜັກກູດ. ເອົາ ເບິ່ງກ່ອນພີ່ນ້ອງ. ບໍ່ຊ່າງກິນຜັກກູດບໍ່ ຄຳກໍໄດ້ ກິນຢູ່ ແຕ່ວ່າບໍ່ຊ່າງນັ້ນເນາະ ຊື້ໄປຍາກແມ່ຄົວອີກ. ເຫັດບີ ໃຈເດີ ບໍ່ຊ່າງກິນເຫັດເນີ. ບັກນັດນີ້ສົ້ມບໍ່ນີ້? ຕົວສົ້ມບໍ່ມີຫວາ? ຢາກກິນຕົວສົ້ມ. ໜ່ວຍເທົ່າໃດນີ້ແມ່ເຖົ້າ? ບໍ່ຂາຍເປັນໜ່ວຍຫວາ? ຂາຍເປັນໜ່ວຍບໍ່ນີ້? ເຮົາຈະກິນຕອນນີ້ເລີຍນະ ນີ້ນະ ປອກໃຫ້ໄດ້ບໍ່ນີ້? ກະຖືກໜ່ວຍ 10 ພັນເທົ່ານັ້ນຕົວະ ແມ່ນບໍ່? ເອົາ ປອກໃຫ້ອ້າຍເບິ່ງບາດໜຶ່ງດູ. ກິນບັກນັດແຊບ. ບ້ານອັນມີຫຍັງນີ້ແມ່? ບ້ານຂອງຄົນ. ທົ່ງຫຍັງເກາະ? ທົ່ງຄູນ. ທົ່ງຄູນ. ເອົ້າ ຢູ່ຫັ້ນກະທົ່ງຄູນ ຢູ່ນີ້ກະທົ່ງຄູນ. ສາມແຍກ. ເອົ້າ ຄັນເຮົາອອກໄປນີ້ສາມແຍກອີ່ຫຍັງຊະ? ອັນນີ້ກໍເປັນສາມແຍກອີກ. ທົ່ງຄູນຄືກັນ. ທົ່ງຮັກຢູ່ທາງກາງເນາະ. ມັກຕົວນີ້ຫະ? ຕົວໃດມັນຫວານຕົວນັ້ນໃຫ້ເຮົາ. ເອົາ ເຈົ້າເລືອກ ເຈົ້າເບິ່ງເອົາຕົວໃດມັນຫວານເອົາ. ເອົານີ້ມາ. ເອີ ເຮົາໃຫ້ເຈົ້າເລືອກເອົາ. ໃຫ້ແມ່ຄ້າເລືອກໃຫ້. ນີ້ ເອົາ ຫວານບໍ່ລະ? ເອົາແທ້ເດ້ ບໍ່ຫວານ ບໍ່ຫວານເຮົາອັນນັ້ນເດ້. ເອີ ບໍ່ຫວານສົ່ງ. ເອີ ບໍ່ຫວານສົ່ງເດ້. ບໍ່ບາດກໍແມ່ເຖົ້າກໍບໍ່ເອົາເງິນ. ແໜ ເອົ້າ ແມ່ເຖົ້ານີ້ຮ້ອຍຂະໜາດ. ໄປແຂ່ງເນາະ. ບັກນັດສອບຈອມພີ່ນ້ອງ. ມັນຄືສີຈັ່ງຊັ້ນແມ່ເຖົ້າ? ສີນີ້ກໍແຊບເລີຍ. ອໍ ບັກນັດຢູ່ໃສນີ້ ບັກນັດນີ້? ນີ້ ປູກຢູ່ນີ້ຫວາ? ຜູ້ສາວຂາຍບັກນັດພີ່ນ້ອງ ມັນກໍງາມເນາະ. ງາມບໍ່? ມາສ່ອງທີ່ໄຮ່ ມາສ່ອງບໍ່ງາມ. ມີລູກເຂີຍແລ້ວຕິ? ຍັງ. ຄືບໍ່ເອົາບັດນີ້ ຖ້າຫຍັງ? ເອົານີ້ ເນາະ ດຽວຊອກອັນຜູ້ບ່າວມາໃຫ້ເດີ. ຊື້ບັກນັດໃສ່ເພິ່ນໜ້ອຍໜຶ່ງພີ່ນ້ອງເນາະ. ເອົາລົດຈັກມາ ຄັນລົດໃຫຍ່ມາຊິຊື້ເມືອກິນຢູ່ ບໍ່ຊ່າງເອົາເມືອ. ໜ່ວຍນ້ອຍໜ່ວຍໃຫຍ່ກໍມີພີ່ນ້ອງ ຫຼາຍ ຫຼາຍແບບເນາະ. ຈັກປີແລ້ວນີ້ນ້ອງສາວນີ້? 18 ລະ. ຜົມຍາວຂະໜາດເນາະ. ຄົນຜູ້ງາມພີ່ນ້ອງ ສາວງາມບ້ານທົ່ງຄູນວ່າຊັ້ນເດ້. ທົ່ງຄູນແມ່ນນີ້ ແມ່ນນະ? ອ້າວ ຄົນໄຊສົມບູນ ຄົນພູຫົວຊ້າງ ພູຫົວຊ້າງຜາສະຫງົບ. ຊິມໄໝ? ຄັນບໍ່ແຊບກໍເຊົາ. ດຽວ ດຽວ ຖ່າຍຄລິບລົງຢູທູບໜ້ອຍໜຶ່ງກ່ອນເຮົານະ. ດຽວຊິບໍ່ໄດ້ຄລິບ ຝົນຕົກຕະຫຼອດເພາະຊ່ວງນີ້ນະ. ຈັ່ງໃດ ສົ້ມຫຼືຫວານ? ຫວານ. ໂອເຄ ຖາມເຈົ້າກ່ອນເດີ ດຽວກິນແລ້ວມັນສົ້ມ. ເອົານະພີ່ນ້ອງ ດຽວກິນໝາກນັດແລ້ວກໍຄ່ອຍເດີນທາງຕໍ່ນຳກັນເນາະ. ດຽວຈ່າຍເງິນເພິ່ນກ່ອນ. ໄຊສົມບູນບ້ານເຮົາ ສວຍງາມພີ່ນ້ອງເອີຍ. ປະໃສລະເນາະເງິນບັດນີ້? ອ່ະ ເງິນອ້າຍ ໃຈເດີ. ໄປ ດຽວເດີນທາງຕໍ່ພີ່ນ້ອງເອີຍ ແວ່ກິນບັກນັດກ່ອນເນາະ. ຫວານບໍ່ຫວານຮູ້ກັນພີ່ນ້ອງ ຊີມເບິ່ງ. ໂອ້ ຄະນະຖົ່ວ ນັດແຊບເດີ. ດຽວຖາມແມ່ຄ້າເບິ່ງດູ ເຮົາກໍລູກຄ້າຄືກັນ. ຂາຍເປັນກອງພຸ້ນນະ ເປັນກອງ ຈັກໜ້ອຍໆກໍຂາຍ ເນາະ ກອງລະໄດ້ແຊບ ໄປຫຼາຍມັນ ກອງລະໄດ້ ກອງ 50 ພັນ ຮະ ກອງ 50 ພັນ ແຊບໂພດດຽວນີ້ນະ. ແຊບເດ້ແມ່ເອີຍ. ເອົາແມ່ຊີມ ແມ່ ເອົາໃຫ້ຊີມ ແມ່ໃຫ້ຊີມ ໃຫ້ຊີມ ໃຫ້ກະປອກກິນນີ້. ບໍ່ ອັນຮູ້ລະ ອັນນັ້ນນະ ແຕ່ເຮົາຊື້ໄປນີ້ນະ ມັນບໍ່ແຊບນະລູກ. ໂອ້ຍ ໃຫ້ເພິ່ນເລືອກໃຫ້ໂລດ ເພິ່ນຮັບປະກັນເທົ່ານັ້ນນະ. ຊີມໝອກນັດ ເອົາເດີ ຂອບໃຈ ຂອບໃຈ ເອົາ ປັນກັນຊີມ ຫວານດີເດ້ ຄັກ. ນີ້ບໍ່? ໂອ້ ຄັກ. ເອົາລົດຈັກມາ ບອກຜູ້ສາວຕ້ອງຕົ້ນມານີ້. ໂອ້ ໜັກເຈົ້າຂອງພໍແຮງແລ້ວນີ້ນະ. ມາທົວບໍ່ນີ້? ໂດຍ ມາໄດ້ສອງງານ ບໍ່ ນັດແຊບ ໄດ້ພິກຂີ້ໜູອັນໜຶ່ງພີ່ນ້ອງເອີຍ ພິກຂີ້ໜູແຊບ ຕຳແຈ່ວກິນ. 350 ບາດ ກອງ 50 ກອງ 50 ໂອ້ ກອງໜຶ່ງຫວາ ກອງໜຶ່ງ 50 ກອງນ້ອຍກອງໃຫຍ່ ເຮົາເລືອກເອົາບໍ່ໄດ້ຫວາ ເລືອກເອົາໄດ້ສາມໜ່ວຍຄືເກົ່າ. ເອີ ຄັກພີ່ນ້ອງ ຫວານດີເນາະ ຫວານຄັກ. ໄດ້ອະ. ນ້ຳມັນໄປທາງມາທາງບໍ່? ກາຍ ຖັງໜຶ່ງນັ້ນໄດ້ປະມານເກືອບ 200 ລັກ. ເຂົາມາທາງວັງວຽງພຸ້ນ ເຂົ້າທາງຂີ້ຕົມພຸ້ນ ຫ້ວຍໝໍ້. ຫ້ວຍໝໍ້. ຂຶ້ນເຂື່ອນນ້ຳງື່ມ ສອງ ໂດຍ ດຽວໃຫ້ຝາກເມຍໜ່ອຍເດີ. ໂອ້ ປີນຮົ້ວເກັ່ງແທ້ອັນນັ້ນ. ອ່ະ ດຽວເດີນທາງຕໍ່ນະພີ່ນ້ອງເນາະ ໄດ້ເວລາອອກເດີນທາງລະ. ໄປ. ເກັບເຄື່ອງກ່ອນ. ໃຫ້ພີ່ນ້ອງໄປນຳກັນ ແຂກຄົນຫຼາຍພໍສົມຄວນເນາະ. ຈາກນີ້ໄປລ່ອງຊານກໍປະມານເກືອບຊົ່ວໂມງໜຶ່ງເນາະພີ່ນ້ອງ. ໄປ ເດີນທາງນຳກັນ ດຽວຄ່ອຍຖ່າຍຄລິບໃຫ້ໄດ້ຮັບຊົມເປັນໄລຍະໆເນາະ. ຫຼັງຈາກກິນບັກນັດແຊບແລ້ວ ເອົາເມືອບໍ່ໄດ້ເນາະ ມັນເອົາລົດຈັກມາເນາະ ລຳບາກເນາະ. ເອົາເມືອໄດ້ສ່ວນໜຶ່ງ ແຕ່ວ່າເຄື່ອງກໍເຕັມຫຼັງລົດແລ້ວເດ້ ກໍເລີຍ